ສ່ຖົງໃສ່ຫຍັງອັນນີ້? ໃສ່ເຂົ້າປຸ້ນ. ອໍ ຈະໄປສົ່ງເພິ່ນບໍ່? ແມ່ນ. ຫຼືວ່າຊື້ເລີຍ ຫຼືວ່າຈັ່ງໃດ? ອັນນີ້ນະແກ້ວ ລອງມາຊຸກໃສ່ໃຫ້ມັນນູນເດ້ ໃຫ້ມັນຄູນຂຶ້ນນີ້ ແລ້ວນ້ຳມັນກໍໄຫຼໄປເລີຍ. ແລ້ວໃຫ້ມັນລາດໄປໃນໂຕມັນເອງ ເຈົ້າຈະໄປຂຸດກໍຊ່າງ. ບໍ່ຂຸດກໍຢ່າອ້າຍ. ບໍ່ຂຸດ ບໍ່ຂຸດ. ໄປເອົາເລາະອອກມາພຸ້ນ. ສ່ວນໃຫຍ່ໄປ ຢ່າມັນແບບນ້ຳມັນຊິຖັງໄປຫຼາຍ. ໂອ້ ໄຫຼລົງໄປເລີຍລະ. ນີ້ ມີແຕ່ພຸ້ນແຫຼະ ອີກສອງສາມມື້ຂ້ອຍຊິມາໃໝ່ເດີແກ້ວເດີ. ໂດຍ ມີແຕ່ຊິກັບກ່ອນບາດນີ້ພີ່ນ້ອງເອີຍເນາະ. ໂດຍ ໃຫ້ຢູ່ດີມີແຮງ. ໂດຍ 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 ຂອບໃຈ ຂອບໃຈ. ໃຫ້ຕະຫຼອດປອດໄພ. ໂຊກດີ. ກັບກ່ອນເດີໄອ້ວັນເດີ. ໂດຍ ມາ ດີເດີ. ໂດຍ ສະບາຍດີ ສະບາຍດີ. ສະບາຍດີ. ໂດຍ ຄືຊິກັບບ້ານກ່ອນ ທາງອ້າຍກໍໄດ້ ພຸ້ນແຫຼະ ສອງສາມມື້ ໂດຍ ຈຶ່ງຊິມາໃໝ່ ກະຊິເອົາເງິນໃຫ້ເພິ່ນເລັກໆນ້ອຍໆເນາະພີ່ນ້ອງ ພໍໄດ້ຊື້ຂອງຢູ່ຂອງກິນ ຊື້ໝີ່ຫັ້ນແຫຼະ ຫຼືວ່າປາກະປ໋ອງມາໃຫ້ເພິ່ນ ພໍໄດ້ຈ້ຳກິນແຕ່ລະມື້ລະວັນ ເພື່ອທາງແມ່ເພິ່ນມາແຕ່ບ້ານເນາະ ມາແຕ່ດຳນາຮັບຈ້າງເນາະ ແມ່ນບໍ່? ໂດຍ ດຳນາ ບໍ່ໄດ້ຮັບຈ້າງ ແລະ ດຳນາກິນເຂົ້ານຳເຂົາ. ໂອ້ ເຮັດນາແບບເຂົາປັນໃຫ້ເຂົ້າ. ໂອ້ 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 ເຂົ້າໃຈລະ. ແບບເຂົາບໍ່ມີໃຜເຮັດນຳນະ. ເຮົາເຂົ້າໄປເຮັດນຳເຂົາ ແລ້ວເຂົາໃຫ້ເທົ່າໃດກໍເອົາ. ແນວນັ້ນບໍ່? ໂດຍ. ໄວ້ເນາະ ພີ່ນ້ອງເນາະ ບ່າວນອນກໍຊິເອົາເງິນໃຫ້ທາງອາເບີຍເພິ່ນເລີຍສາມມື້ເນາະພີ່ນ້ອງ ຢູ່ສອງສາມມື້. ຂອບໃຈເດີ. ບໍ່ໄດ້ຊື້ໝີ່ຊື້ປາກະປ໋ອງພີ່ນ້ອງເອີຍ. ອໍ ໂຕ ພີ່ນ້ອງເນາະ ມື້ນີ້ແດດຈ້າຂະໜາດເລີຍພີ່ນ້ອງເນາະ ແດດແຮງ ແດດກ້າແຮງພີ່ນ້ອງເນາະ. ຫຼັງຈາກຂຶ້ນເຮືອນໃໝ່ ຫຼືວ່າບ້ານໃໝ່ອ້າຍແກ້ວເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ ບັດນີ້ທາງບ່າວນອນກໍຊິໄດ້ກັບບ້ານກ່ອນພີ່ນ້ອງເນາະ. ອຳລາພາຈາກທາງອ້າຍແກ້ວ ອາເບີຍເພິ່ນກ່ອນ ເຂົ້າໄປຫາອາເບີຍເພິ່ນກ່ອນເນາະ. ສະບາຍດີເດີພໍ່ແມ່ພີ່ນ້ອງ FC ກັບເບິດສູ່ຜູ້ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ ມື້ນີ້ພົບກັບບ່າວນອນຊຽງລາຍຄືເກົ່າຄືເດີມເນາະພີ່ນ້ອງເນາະ. ອໍ ສະບາຍດີອາເບີຍ. ອໍ ໂຕ ແດດແຮງ ມານັ່ງຊີ້ເລີຍເນາະອັນນີ້. ໂອ້ໂຫ ໄກໆ ກໍນ້ຳຖ້ວມແຮງອີ່ຫຼີເນາະ ຝົນຕົກ. ໂອ້ ພີ່ນ້ອງເຕັມເບິດເລີຍ. ໂອ້ ຢ້ານເດ້ທາງຫຼັງນີ້ ໂປໂລຈົກອອກມາຢ່າງງູເຫົ່າເດ້. ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່ ຕອນເວັນນີ້? ກິນກັບຫຍັງ? ກິນກັບເຂົ້າປຸ້ນ. ເຂົ້າປຸ້ນນະ ເຮືອນອ້າຍແກ້ວເນາະ. ເກັບໄມ້ກ່ອນ. ອໍ ໂຕ ຕົກແລ້ວກໍແດດ ພີ່ນ້ອງເອີຍ. ບາດນີ້ກໍ ຫຼັງຈາກເສັດສິ້ນເນາະ ຂຶ້ນເຮືອນອ້າຍແກ້ວເປັນທີ່ຮຽບຮ້ອຍ ບາດນີ້ທາງອາເບີຍກະບໍ່ມີແນວກິນບາດນີ້ເນາະ. ໂດຍ. ຈັກຊິກິນຫຍັງຢູ່ຫຍັງ ເງິນກະບໍ່ມີເນາະ. ໂດຍ. ມື້ນັ້ນກະທາງບ່າວນ້ອຍເອົາໃຫ້ກະໄປຊື້ໝີ່ແລ້ວບໍ່? ໄປແລ້ວ. ຊື້ໝີ່ແລ້ວເນາະ. ມື້ນີ້ກະຄືຊິກັບບ້ານກ່ອນ ທາງອ້າຍກະໄດ້ພຸ້ນແຫຼະ ສອງສາມມື້ ໂດຍ ຈຶ່ງຊິມາໃໝ່ ກະຊິເອົາເງິນໃຫ້ເພິ່ນເລັກໆນ້ອຍໆເນາະພີ່ນ້ອງ ພໍໄດ້ຊື້ຂອງຢູ່ຂອງກິນ ຊື້ໝີ່ຫັ້ນແຫຼະ ຫຼືວ່າປາກະປ໋ອງມາໃຫ້ເພິ່ນ ພໍໄດ້ຈ້ຳກິນແຕ່ລະມື້ລະວັນ ເພື່ອທາງແມ່ເພິ່ນມາແຕ່ບ້ານເນາະ ມາແຕ່ດຳນາຮັບຈ້າງເນາະ ແມ່ນບໍ່? ໂດຍ. ດຳນາ ບໍ່ໄດ້ຮັບຈ້າງ ແລະ ດຳນາກິນເຂົ້ານຳເຂົາ. ໂອ້ ເຮັດນາແບບເຂົາປັນໃຫ້ເຂົ້າ. ໂອ້ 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 ເຂົ້າໃຈລະ. ແບບເຂົາບໍ່ມີໃຜເຮັດນຳນະ. ເຮົາເຂົ້າໄປເຮັດນຳເຂົາ ແລ້ວເຂົາໃຫ້ເທົ່າໃດກໍເອົາ. ແນວນັ້ນບໍ່? ໂດຍ. ນີ້ແຫຼະເນາະພີ່ນ້ອງ ຄືທາງຄອບຄົວອາເບີຍເພິ່ນ ທັງພໍ່ທັງແມ່ເພິ່ນກໍເມືອເຮັດໄຮ່ເຮັດນານຳຊາວບ້ານເພິ່ນເນາະ. ໂດຍ. ບັດຮອດຍາມກ່ຽວກໍໄປກ່ຽວພີ່ນ້ອງເອີຍ ແລ້ວກໍເພິ່ນກໍປັນໃຫ້ພໍໄດ້ກິນເນາະ. ໂດຍ. ຈັກຊິກຸ້ມກໍບໍ່ກຸ້ມກໍບໍ່ຮູ້ຄືກັນ ຈັກສີ່ຫ້າສອບເອົາ ດີກວ່າຢູ່ລະ. ແມ່ນໆໆ ແຕ່ວ່າຢູ່ບ້ານພໍ່ເຈົ້າຫັ້ນ ເພິ່ນຍັງບໍ່ໄດ້ເມືອຢາມບໍ່? ມື້ໃດເພິ່ນເມືອຢາມ ເພິ່ນເມືອຮູ້ບໍ່? ຈັກແຫຼະ. ເບິ່ງເງິນເຂົາວ່າ ອັນອີ່ແມ່ໂອນມາໃຫ້ ແຕ່ວ່າເຮົາໄປເອົາບໍ່ໄດ້. ໄປເອົາບໍ່ໄດ້ກໍເລີຍວ່າຖ້າເບິ່ງກ່ອນ. ຄັນເອົາໄດ້ມື້ໃດຈັ່ງເຂົາໄດ້ເມືອ. ເມືອເອົາເປັດມາເອົາໄກ່ແລ້ວກໍມາ ເຂົາວ່າ. ໂອ້ ມັນເປັນແບບຊີ້ນະ ເປັດໄກ່ຢູ່ພຸ້ນບໍ່ມີໃຜລ້ຽງ ບໍ່ມີໃຜເກືອ. ບໍ່ມີຄົນຢູ່ພຸ້ນເນາະ. ໂດຍ. ບໍ່ມີຄົນຢູ່ບ້ານພຸ້ນ. ເປັດກໍເປັດຫຼາຍ ໄກ່ກໍໄກ່ຫຼາຍ. ເປັດກໍລະດັບ 10 ປາຍ 20 ປາຍ. ໂອ້ ຫ້ວຍ ບໍ່ແມ່ນມັນຕາຍແລ້ວບໍ່ຊະ? ມັນມາຫຼາຍມື້ ກໍຕາຍເລີຍແຫຼະ. ມີຢູ່ຄົນເບິ່ງໃຫ້ ແຕ່ເຂົາກໍ ເວລາເຂົາຄາວຽກກໍຄືວ່າເຂົາບໍ່ໄດ້ໄປເກືອໃຫ້. ແມ່ນໆໆ ບາງທີເພິ່ນບໍ່ຢູ່ເນາະ. ໂດຍ. ບໍ່ຢູ່ເຮືອນຫັ້ນນະ ກໍເລີຍວ່າຢ້ານຕາຍ ກໍເລີຍມາເອົາເນາະ. ຕອນນີ້ຫາບໍ່ມີເງິນມາເອົາເນາະ. ໂດຍ. ຖ້າແຕ່ວ່າ ໃຜກໍໂອນມາໃຫ້ແມ່ໃສ? ແມ່ USA. ອໍ ເພິ່ນຈະວ່າໂອນເງິນມາພໍຄ່າລົດບໍ່? ໂດຍ. ໂອ້ ຄ່າລົດ ແລ້ວກໍເມືອເອົາເປັດເອົາໄກ່ມາລ້ຽງຢູ່ພີ້ເລີຍເນາະ. ໂດຍ. ຖືວ່າພໍ່ເຈົ້ານີ້ກັບແມ່ເຈົ້ານີ້ຊິມາຢູ່ພີ້ເລີຍບໍ່? ໂດຍ. ໂອເຄຊະ ກໍມີແຕ່ວ່າຕາມນັ້ນແຫຼະພີ່ນ້ອງເອີຍ. ທາງອັນແມ່ໃຫຍ່ໃຈດີເພິ່ນກໍຝາກເງິນມາໃຫ້ທາງອາເວີຍເພິ່ນໄປ ເອົາເປັດເອົາໄກ່ເນາະ. ໂດຍ. ໂດຍໆ ແຕ່ວ່າຕອນນີ້ຍັງບໍ່ໄດ້ເນາະ. ຍັງບໍ່ໄດ້ ຍັງເອົາ ເປັນຫຍັງຄືວ່າບໍ່ໄດ້ ເປັນຈັ່ງໃດ? ບໍ່ຮູ້ຈັກທາງໄປເອົາ. ບໍ່ຮູ້ຈັກທາງໄປເອົາ. ເພິ່ນຝາກມາເທົ່າໃດນະ? ຈັກປະມານລ້ານສອງລ້ານນີ້ແຫຼະ. ອໍ ລ້ານສອງລ້ານ ປະມານ 50 ຫຼຽນ. ໂດຍ. 50 ຫຼຽນ ລ້ານສອງລ້ານກໍຄ່າລົດຄ່າລາງ ໂອ້ຍ ເບິດແລ້ວແຫຼະ. ເບິດ ເບິດ ບໍ່ຍັງ ເພາະເງິນລ້ານໜຶ່ງຄູ່ມື້ນີ້ພີ່ນ້ອງເອີຍ ມັນຄື ສ່ຳເງິນ 10 ພັນແຕ່ກີ້ເວົ້າ ສ່ຳເງິນແສນໜຶ່ງ ສ່ຳເງິນແສນໜຶ່ງ ປະມານນັ້ນ. ແຕ່ກີ້ເງິນ 10 ພັນ 16 ພັນນີ້ສ່ຳຊິກິນ. ໂອ້ ຢູ່ໄດ້ດົນເຕີບເດ້. ດຽວນີ້ລະ 10 ພັນເຊົາ ສ່ຳເງິນພັນກີບກໍຍັງບໍ່ພໍ. ສ່ຳບັດຫັ້ນແຫຼະ ໄດ້ແຕ່ບັດແລະເງິນ 10 ພັນ ບັດເຕີມເງິນເທົ່ານັ້ນ ກັບຂະໜົມ ເຮົາກໍຂະໜົມກໍຫໍ່ໜຶ່ງ ສ່ຳນັ້ນ. ຂະໜົມຫໍ່ 10 ພັນ ຫໍ່ນ້ອຍພີ່ນ້ອງເອີຍ. ເປັນໄດ້ເປັດເຮົາ ບໍ່ໄດ້ຕາຍອີກບໍ່ມື້ນີ້? ບໍ່ໄດ້ຕາຍ. ເອີ ໄຄແນ່ ໄຄແນ່ ມັນຕາຍໂຫ ກະເບາະຮ້ອນເດ້. ອັນຕະລາຍ. ໜຶ່ງມາຮ້ອນ ສອງມາກໍໄກ່ຜູ້ຫັ້ນມັກເຈາະມັກຕາຍ. ມັນຮ້ອນແນ່ ນ້ຳແລ້ວ ເຈົ້າຕ້ອງສູບນ້ຳ ຄືວ່າແລ້ວມັນບໍ່ມີແນວຂັງ ມັນບໍ່ມີບ່ອນໃສ່ນ້ຳ ມັນອອກໄປນອກບໍ່ໄດ້. ຄັນມີປູນເຮັດກ້ອຍເປັນຄື ອ່າງເນາະ ເປັນອ່າງ ເປັນອ່າງ ແລ້ວກໍສູບນ້ຳຖອກເອົາໄວ້ມັນລິນ. ແມ່ນໆ ສູບໄວ້ໃຫ້ມັນລິນ. ມັນໄປໄກກໍຢ້ານມີແນວຂຸບແນວຕອດມັນ. ເອີ ເນາະ ຕອນແລງນີ້ບໍ່ຮູ້ວ່າກິນເຂົ້າກັບຫຍັງເນາະ. ໂດຍ. ແຕ່ວ່າເຂົ້ານີ້ຍັງຫຼາຍຢູ່ບໍ່? ຍັງສ່ຳໃດ? ຍັງຢູ່. ຍັງພໍ ເກືອ ໝາກພິກ ປາແດກ ແປ້ງນົວຍັງເນາະ. ຍັງ. ພໍໄດ້ຕຳແຈ່ວຕຳຫຍັງກິນຫັ້ນແຫຼະ. ມີແຕ່ລໍຖ້າແມ່ພໍ່ແຫຼະເນາະ ເຮັດນາແລ້ວ ປະມານວ່າຈັກມື້ເນາະຊິແລ້ວນີ້? ເພິ່ນໄປຈັກມື້ແລ້ວ? ກະອີກປະມານບໍ່ເຫິງ ອີກປະມານຍັງສອງມື້ສາມມື້ກໍແລ້ວ. ນາບໍ່ໄດ້ກວ້າງນະ. ອໍໆ ບໍ່ໄດ້ກວ້າງ. ຢູ່ສາມພໍ່ແມ່ຢູ່ມາເນາະ. ໂດຍ. ແຕ່ຕອນນີ້ທາງອາເບີຍເພິ່ນກໍບໍ່ມີເງິນພີ່ນ້ອງເນາະ ບໍ່ມີເງິນຊື້ຂອງຢູ່ຂອງກິນ. ທາງບ່າວນ້ອຍກໍຊິໃຫ້ເພິ່ນພໍໄດ້ຊື້ໝີ່ພີ່ນ້ອງເອີຍເນາະ. ພີ່ນ້ອງເນາະ ບ່າວນ້ອຍກໍຊິເອົາເງິນໃຫ້ທາງອາເບີຍເພິ່ນເລີຍສາມມື້ເນາະພີ່ນ້ອງ ຢູ່ສອງສາມມື້. ຂອບໃຈເດີ. ພໍໄດ້ຊື້ໝີ່ຊື້ປາກະປ໋ອງພີ່ນ້ອງເອີຍ. ເອົາ ຊັ້ນລະກໍມີແຕ່ພັກຜ່ອນ ຖ້າຕອນແລງບໍ່ມີຫຍັງກິນກໍໄປຊື້ໝີ່ກັບປາກະປ໋ອງເດີນ້ອງອາເບີຍເດີ. ໂດຍ. ທາງອ້າຍກັບກ່ອນເດີບັດນີ້ເດີ. ໂດຍ. ເອົາ ສະບາຍດີ. ສະບາຍດີ. ໂອເຄ ສະບາຍດີ ສະບາຍດີ. ເອົາ ພີ່ນ້ອງເນາະ ບັດນີ້ກໍຫຼັງຈາກມາແຕ່ຫາອາເບີຍເພິ່ນ ກໍມາຫາທາງເອື້ອຍວັນອ້າຍແກ້ວເພິ່ນກ່ອນ. ອ້າວ ເປັນຫຍັງຜູ້ໃດມາເຝົ້າຫົນທາງນີ້? ໂອ້ ປະຕູ ອັນນີ້ຍາມບໍ່ອັນນີ້ຫາ ລປພ ບໍ່ອັນນີ້ຫາ ລປພ. ຍ່າງຫົວກະໄດພີ່ນ້ອງເອີຍ. ສະບາຍດີເອື້ອຍວັນ ສະບາຍດີ. ກຳລັງເກັບເຂົ້າຂອງອະນາໄມເນາະ. ເພາະວ່າກິນກະປອກກະປຸ້ນ ຫຼືວ່າກິນນ້ຳຫວານກະມັນຢາກເລອະເທາະໜ້ອຍໜຶ່ງພີ່ນ້ອງ ກະຈຳເປັນກະແນວມັນຫັ້ນແຫຼະພີ່ນ້ອງເອີຍ. ພໍໄດ້ກິນກະມັນຢາກເຮ່ຍຢາກຍ່ອຍ. ຖ້າກິນແລ້ວບໍ່ຍ່ອຍມັນກະເປັນໄປບໍ່ໄດ້ແຫຼະພີ່ນ້ອງເນາະ ກິນຢູ່ເທິງອາກາດພຸ້ນແຫຼະ ບໍ່ຍ່ອຍ. ພີ່ນ້ອງ ຕອນນີ້ເອື້ອຍວັນເພິ່ນກະອະນາໄມຢູ່ເນາະ. ສຽງຮ້ອນເອົ້າໆ ພີ່ນ້ອງເອີຍມື້ນີ້. ໂອ້ ນ້ຳຫວານຍັງຢູ່ເນາະ ນ້ຳຫວານນີ້. ແຕ່ວ່າກະປອກກະປຸ້ນກະຝາກພີ່ຝາກນ້ອງຢູ່ບໍ່? ໂອ້ ເພິ່ນກະເອົາເມືອນຳຢູ່ເນາະ. ບໍ່ເປັນຫຍັງພີ່ນ້ອງເອີຍ ກະມັນກະໃຜຊິກິນເບິດ ພີ່ນ້ອງ ກະເຮັດເພື່ອພີ່ເພື່ອນ້ອງຫັ້ນແຫຼະເນາະ. ນີ້ພີ່ນ້ອງເອີຍ ໂອ້ ທາງຄົນນ້ອຍເພິ່ນນອນຢູ່ໃນພີ້ເນາະ. ພີ່ນ້ອງເອີຍ ສອງຫ້ອງ ນີ້ ສອງຫ້ອງ ສອງຫ້ອງ ພີ່ນ້ອງເອີຍ. ຕອນນີ້ທາງເອື້ອຍວັນລາວກະ ປາໂຕ ຊຶກໜັກເລີຍບາດ ໝໍ້ແຫກແຕກກະໂປະ. ຢ່າມັນພີ່ນ້ອງເອີຍເນາະ ກະເຮັດໄດ້ຊະ ເປັນງານຂອງເຈົ້າຂອງກໍຕ້ອງໄດ້ດຸໄດ້ໝັ່ນແຫຼະ. ແນວມັນ ແນວມັນພີ່ນ້ອງ ລ້າງຊາມ ລ້າງຖ້ວຍ ລ້າງບ່ວງ ກະຖົງໃສ່ຫຍັງອັນນີ້ ກະຖົງໃສ່ຫຍັງອັນນີ້? ໃສ່ເຂົ້າປຸ້ນ. ອໍ ຈະໄປສົ່ງເພິ່ນບໍ່? ຫຼືວ່າຊື້ເລີຍ ຫຼືວ່າຈັ່ງໃດ? ຈັກເດ້ ຄັນເພິ່ນມາເກັບກໍໃຫ້ ເພິ່ນບໍ່ມາເກັບກໍເຊື່ອ. ໄປແກງຢູ່ພຸ້ນລູກພຸ້ນ ເລັວໆ. ອັນນີ້ພີ່ນ້ອງ ທາງຫຼັງບໍ່ໄດ້ຖ່າຍດອກພີ່ນ້ອງ ເພາະວ່າເພິ່ນບໍ່ໄດ້ໃສ່ຊົງໃສ່ເສື້ອ ເພິ່ນຖອດເກາະ ເລ່ນນ້ຳ. ປຽກເບິດຊົງເສື້ອກໍໄດ້ພີ່ນ້ອງເອີຍ. ເຫັນແຕ່ໂຕຂະຫຼົນຂະຫຼົນໄປ. ເນາະພີ່ນ້ອງ ໃນທີ່ສຸດກະແລ້ວເປັນທີ່ຮຽບຮ້ອຍເນາະ. ອ້າຍແກ້ວໄປໃສ? ໄປຖ່າຍ. ອໍ ເພິ່ນໄປປ່າພີ່ນ້ອງ ໄປເຂົ້າຫ້ອງນ້ຳ ຫ້ອງນ້ຳ ອີກບໍ່ດົນເນາະພີ່ນ້ອງ ອີກບໍ່ດົນກະດຽວທາງທີມງານ ຫຼືວ່າທາງບ່າວພອນກໍຊິປະສານງານຕໍ່ພີ່ນ້ອງເນາະ. ຢ່າລູກດ່າ. ໂອ້ ໄປນີ້ ນີ້ ນີ້ລູກນີ້. ເພິ່ນມາຊ່ອຍແມ່ເພິ່ນລ້າງຖ້ວຍ. ພີ່ນ້ອງເອີຍ ຖືວ່າງານນີ້ກໍຈົບໄປໂດຍດີເນາະພີ່ນ້ອງເນາະ. ມື້ນີ້ທາງບ່າວນ້ອຍກໍເປັນມື້ສຸດທ້າຍ ພີ່ນ້ອງຊິໄດ້ກັບບ້ານກ່ອນ ເພາະວ່າມານີ້ກໍເປັນອາທິດແລ້ວພີ່ນ້ອງເນາະ. ກັບເມືອຫາ ກັບເມືອຫາຄົນນ້ອຍເພິ່ນກ່ອນ ຄົນນ້ອຍກໍຕື່ນເຊົ້າມາກໍຖາມຫາຕະຫຼອດ ຖາມຫາຄູ່ມື້ຄູ່ມື້ ເນາະ ປ້າໆ ປ້າໆ ຢູ່. ຄືວ່າຫັ້ນແຫຼະເນາະ ເນາະ ເຄີຍຢູ່ນຳກັນ ເຄີຍຢູ່ນຳກັນ ບໍ່ເຫັນກໍຖາມ ໂອ້ຍ ອັນນັ້ນວ່າລູກເຈົ້າ ລູກຂ້ອຍນີ້ຂາດໃຈຕາຍ ມັນຂາດພໍ່ມັນບໍ່ໄດ້ ມື້ຄືນນີ້ມັນກໍໄຫ້ຈົນມັນນອນຫຼັບ ແມ່ ປະຕູນະ ຈົນມັນນອນຫຼັບຢູ່ຫັ້ນ. ຕອນເພິ່ນມາກໍປ້າໄຫ້ສະບັດເລີຍເດ້ ຕອນມານະ ໄຫ້ເຫັນພໍ່ຂຶ້ນລົດກໍບໍ່ ໄຫ້ກີ້ກີ້ນຳກົ້ນ ອາໂກຍວ່າ ມັນຫ່ວງພໍ່ມັນ ມັນຕິດ. ໂທມາກາງຄືນແຕ່ລະມື້ກໍໄດ້ພີ່ນ້ອງເອີຍ. ອ່ະ ຈະໄດ້ກໍໃຫ້ທາງເອື້ອຍວັນເພິ່ນເນາະພີ່ນ້ອງ ບາດນີ້ຕອນແລງກໍຂຶ້ນມື້ນອນມື້ຄັ້ງແລກເນາະ ມື້ແລງພີ່ນ້ອງເອີຍ ມື້ແລກແຫກໝານພີ່ນ້ອງເອີຍ ພັນຫຍັງກໍໂທບອກເລີຍເດີ ພັນຫຍັງ ພັນຫຍັງພີ່ນ້ອງເອີຍ. ຄືຊິບໍ່ໄດ້ພັນ ອັນຂຶ້ນໄປກໍນອນຫຼັບປຸຍ ບໍ່ໄດ້ພັນອີ່ຫຍັງເລີຍ. ເອົາ ແຕ່ລະມື້ໄດ້ສະນອນໃນກະຕ໊ອບນີ້ ຝັນຢູ່ບໍ່ຊະ? ບໍ່ ບໍ່ຄ່ອຍຝັນເນາະ. ບໍ່ ເພາະວ່າບາງທີ ນອນດີ ນອນຫຼັບດີອີ່ຫຼີ. ບາງທີກໍມື້ແລງຝັນກໍມີ. ຈ້ະ ເຫັນແລ້ວເພິ່ນມາບອກ. ແມ່ນໆ ເອົາເຄິ່ງໂຕເດີ ບໍ່ເອົາເບິດໂຕກໍຢ່າ ເອົາເຄິ່ງເລກ ເລກມີຫົກໂຕ. ໄປລູກ ໄປຫຼິ້ນ ໄປ ໄປຫຼິ້ນຢູ່ ໂອ້ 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 ດຳເຕັມເບິດລະບາດນີ້. ລອດພີ່ນ້ອງ ເພິ່ນຖອກ ຖ້າເຫັນແຕ່ຫົວເດີພີ່ນ້ອງເດີ ທາງໂຕນີ້ເຫັນບໍ່ໄດ້ພີ່ນ້ອງເອີຍ ໄປຖອດເກາະ ຖອດເກາະກາຍະສິດອອກເບິດ. ຈອກນີ້ມາແຕ່ໃສຄືຫຼາຍແທ້? ຊື້ມື້ເຊົ້ານີ້ແພັກໜຶ່ງເດ້. ຊື້ແພັກໜຶ່ງເນາະ. ໂອ້ຍ ຈອກຊື້ໃໝ່ຄືເສົ້າແທ້ ເປັນຫຍັງ? ຈອກບໍ່ໄດ້ຂາຍນະ ເບິ່ງນີ້ນະ. ຈອກມັນບໍ່ອອກເພິ່ງເລີຍເນາະ. ມັນບໍ່ໄດ້ໃສ່ນ້ຳເພິ່ງແລ້ວ ສີມັນກໍຄື ສີມັນຈະເສົ້າໆໜ້ອຍໜຶ່ງ. ຢ່າມັນຄືວ່າຊື້ໄວ້ໃຊ້ກະດົນເຕີບຢູ່ດອກ ສ່ຳນີ້ກໍໄດ້. ໃຊ້ເອົາໄວ້ແລ້ວ ໄດ້ອອກມາໃສ່ເທື່ອລະອັນ. ແມ່ນ. ໂອ້ ລ້າງແລ້ວກໍເກັບ ໄປໃສ່ເບິດນີ້ກໍຮຽບຮ້ອຍແລ້ວ ມຸນມີຊິປາແດກແລ້ວແຫຼະ ເດັກນ້ອຍຫຼາຍຊ້ຳ. ຊິໄປກິນ ກິນພາບສອງຈອກບໍ່? ແມ່ນ ມັນບໍ່ທັນ ແຮງຮ້າຍທັງຫູທັງປາກເອົາ. ມາເມື່ອຍໆນີ້ ເວລາເມື່ອຍໆຫ້າມກິນນ້ຳເດີ ເຮັດວຽກນະ ໃຫ້ເຊົາເມື່ອຍກ່ອນ. ເອົາລູກ ເທໄວ້ລູກ. ຂ້ອຍເຄີຍໄດ້ເທື່ອໜຶ່ງແຄ້ນນ້ຳ ປໍດ ຈະນັ່ງກອກພອກເລີຍ. ເຮົາເມື່ອຍເດ້ ລົມມັນອອກໄວເດ້ ມັນສະທ້ອນຄືນ ບາດນີ້ຮຽບຮ້ອຍແຄ້ນນ້ຳ ນັ່ງກອກພອກເຈັບເອິກ ປາດໂທ້. ຄືນນີ້ກໍຊື້ອັນນີ້ອັນໜຶ່ງເດ້ ກັບສາມ ຊື້ອີກມື້ວານນີ້ອັນໜຶ່ງ. ມີຫຍັງຢູ່ໃນໝໍ້ນະ? ມີບໍ່? ໂອ້ ເບິດແລ້ວ ເບິດແລ້ວ ເບິດແລ້ວພີ່ນ້ອງເອີຍ. ຕອນແລງມີຫຍັງກິນເດ້? ຕອນແລງ ບໍ່ໄດ້ເຮັດຫຍັງກິນບໍ່ມື້ແລງ? ຍັງບໍ່ມີຫຍັງກິນເລີຍ. ຂ້ານ້ອຍ ຂ້ານ້ອຍຈະມາອາບນ້ຳໃຫ້ບ່າວນ້ອຍພີ່ນ້ອງເອີຍ. ບໍ່ໄດ້ເດ້ ຂ້ອຍ ສະເໝີອາບຢູ່ເຮືອນຂ້ອຍກໍໄດ້ ບໍ່ຈຳເປັນຕ້ອງອາບໃຫ້ຂ້ອຍ. ອ້າຍແກ້ວກໍມາແຕ່ທຸລະພຸ້ນແຫຼະເນາະ ມາແຕ່ປ່າພີ່ນ້ອງເອີຍ. ຕອນນີ້ກໍກຳລັງເຮັດຫຍັງອັນນີ້? ເປັກນ້ຳບໍ່? ເຮັດຮ່ອງນ້ຳ. ເຮັດຮ່ອງນ້ຳບໍ່? ໂດຍ. ໂອ້ ກຳລັງຮ່ອງນ້ຳພີ່ນ້ອງເອີຍເນາະ. ນີ້ ຖ້າມີເອົາລໍ້ກໍໄດ້ ອ້າຍແກ້ວ. ແກ້ວ ຈະໄປເອົາລໍ້ມາ ເອົາລໍ້ມາສູກໃສ່ນີ້ ອ້າຍແກ້ວ. ລໍ້ມາສູກໃສ່ໃຫ້ມັນນູນເດ້ ໃຫ້ມັນຄູນຂຶ້ນນີ້ ແລ້ວນ້ຳມັນກໍໄຫຼໄປເລີຍ. ແລ້ວໃຫ້ມັນລາດໄປໃນໂຕມັນເອງ ເຈົ້າຈະໄປຂຸດກໍຊ່າງ. ບໍ່ຂຸດກໍຢ່າອ້າຍ. ບໍ່ຂຸດ ບໍ່ຂຸດ. ໄປເອົາລໍ້ມາ ພຸ້ນ. ເອົາລໍ້ເຂັນແລ້ວ ເຈົ້າມາເຂັນດິນຢູ່ເນາະ. ສ່ວນດິນຢູ່ນອກກໍໄດ້ ນີ້ ນີ້. ໂອ້ ມັນຂຸດແລ້ວມັນໄຫຼໄປເອງ ມັນຫາດິນມັນ ໂດຍ ໂດຍ ໂດຍ. ເດ້ນີ້ ຂີ້ດິນນຳອັນນີ້ກໍໄດ້ ຫຼືວ່າຢູ່ຝັ່ງນັ້ນກໍໄດ້. ເບິ່ງເດີ ມີ ໂອ້ ບໍ່ມີທາງອອກຢູ່ນີ້ເນາະ. ເຮັດຈັ່ງໃດລະບາດນີ້? ຕ້ອງເອົາພຸ້ນເນາະ. ໂດຍ. ໄປເຂົ້າພຸ້ນແຫຼະພີ່ນ້ອງເອີຍ. ສ່ວນຍ້າຍໄປ ຢ້ານມັນແບບນ້ຳມັນຊິຖັງໄປຫຼາຍ. ເອົາດິນຕົວນັ້ນບໍ່ໄດ້ບໍ່ເນາະ? ເຂົາໃຫ້ແລ້ວເນາະ ດິນນັ້ນເນາະ. ຕົວນີ້ເດ້ ຕົວນີ້ລະ ຕົວນີ້ເນາະ. ໂດຍ. ດິນເຮົາເອງລະ. ຖ້າຝົນຕົກໜັກແຮງ ເຈົ້າກໍກວດຮ່ອງມັນເດີ ຢ່າຂີ້ດິນຖົມລົງ. ໂດຍ. ຢ່າມັນໄຫຼກັບຄືນມາ. ພີ່ນ້ອງເນາະ. ໂອ້ ໄຫຼລົງໄປເລີຍເລີຍ. ພີ່ນ້ອງເອີຍ ແປງກ່ອນ ແປງກ່ອນ. ມາອີກແລ້ວ ລົດຄັນທີສອງ ພີ່ນ້ອງເອີຍ. ໂອ້ຍ ບໍ່ໄດ້ຫິ້ວ. ພີ່ນ້ອງ ລົດຄັນທີສາມທີສີ່ແລ້ວ ພີ່ນ້ອງ ບັດນີ້ ແປງກ່ອນ. ແດດບໍ່ ອ້າຍແກ້ວ? ແດດກໍພັກຜ່ອນກ່ອນ ຫຼືວ່າຈັ່ງໃດ? ຊ່າງມັນກ່ອນກໍໄດ້ ຍັງແດດ ຕອນແລງຍັງເຮັດກໍໄດ້ ຫຼືແນວໃດ? ໂດຍ. ຕອນແລງເຮັດກ່ອນ ມີແຕ່ພຸ້ນແຫຼະ ອີກສອງສາມມື້ຂ້ອຍຊິມາໃໝ່ເດີແກ້ວເດີ. ໂດຍ. ມີແຕ່ຊິກັບກ່ອນບາດນີ້ ພີ່ນ້ອງເອີຍເນາະ. ໂດຍ ໃຫ້ຢູ່ດີມີແຮງ. ໂດຍ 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 ຂອບໃຈ ຂອບໃຈ. ໃຫ້ຕະຫຼອດປອດໄພ ໂຊກດີ. ໂດຍ. ໂດຍ. ໃຫ້ແກ້ວກໍຝັນເຫັນເລກຫຼາຍໆເດີມື້ແລງ. ໂດຍ ຢ່າລືມບອກເດີ. ໂອເຄ ໂອເຄ ກັບກ່ອນ ສະບາຍດີ ສະບາຍດີແກ້ວ. ກັບກ່ອນພີ່ນ້ອງເອີຍ. ກັບກ່ອນເດີ ໄອ້ວັນເດີ. ໂດຍ ມາ ໂດຍ ສະບາຍດີ ສະບາຍດີ. ສະບາຍດີ. ໂດຍ ໄປພີ່ນ້ອງ ເດີນທາງບາດນີ້. ໂອ້ ສະບາຍດີບ່າວພອນ. ໂດຍ ໂດຍ. ເປັນໃດບ່າວພອນ? ກະຮຽບຮ້ອຍເນາະ. ແມ່ນໆ ຮຽບຮ້ອຍດີ. ກະຖືວ່າງຽບເຫງົາເນາະ. ງຽບເຫງົາແລ້ວບາດນີ້ເນາະ. ເຖິງເຮົາເມືອຄັ້ງນີ້ກະບໍ່ຮູ້ວ່າ ຊິເປັນຈັ່ງໃດເນາະ. ຈັກຊິໄດ້ກັບມາອີກບໍ່ ກໍບໍ່ ເມືອແຕ່ລະເທື່ອນີ້ຝົນຕົກຕະຫຼອດເນາະ. ແມ່ນ. ໂອ້ຍ ເມືອມາກິນກໍພະລາດເຕີ ພະລາດເຕີນ ພີ່ນ້ອງເອີຍ. ຝົນເຮົາກໍເອື້ອນນີ້ເນາະ ຝົນເຮົາກໍເອື້ອນກິນນີ້ ພີ່ນ້ອງ ນີ້ເດ້ ເຫັນບໍ່ ຄອງນ້ຳ ເຖິງນ້ຳໄຫຼ ມັນກະຈາກຄ່ານັ້ນເນາະ ບ່າວນ້ອຍ. ແມ່ນໆ ໄຫຼລົງມາ ແລ້ວລະບໍ່ນີ້ ຫຼືວ່າຍັງ? ເພິ່ນວ່າແລ້ວໄດ ບໍ່? ບັດທາງນີ້ເດ້ສະບັດ ທາງນີ້ນີ້ ຕາມຄວາມຄິດປ້າພອນນີ້ ຢາກໃຫ້ອັນພໍ່ນ້ອງເບີຍຂຸດດິນ ແລ້ວມາຖົມໃສ່ ຕອນຫຼັກຮົ້ວເພິ່ນເນາະ. ຫຼືວ່າຮ່ວມກັນຊ່ອຍກັນກັບອ້າຍແກ້ວນະ. ແມ່ນໆ ຊ່ອຍກັນສອງຄົນ ເພາະວ່າມັນຕິດແດນກັນເດ້. ແມ່ນ. ຖົມກໍບໍ່ໄດ້ເຫິງເດ້ປ້ານ້ອຍເນາະ. ບໍ່ເຫິງດອກ ໃສ່ເອົາດິນຫົວໂພນກໍໄດ້. ຫົວໂພນ ຫົວໂພນແລ້ວກໍສອງລົດເຂັນຢູ່. ແລະອັນນີ້ເດ້ຊະ ນີ້ແຄມມັນບໍ່ໄດ້ ບໍ່ໄດ້ດອກເນາະ. ນີ້ກໍຢ້ານວ່າດິນເຂົາເຈົ້າ. ອໍ ເອົາເປັນຫົວໂພນເອົາບໍ່? ເປັນຫົວໂພນນະ ແບບນັ້ນໄດ້ຢູ່. ມັນຈັ່ງບໍ່ຫຼຸບເນາະ. ອັນນີ້ຂຸດແລ້ວມັນຊິຫຼຸບໄປເລື້ອຍໆ ຕ້ອງເອົາຫົວໂພນໄປ. ບ່ອນໃດເປັນຫົວໂພນແລ້ວໄປເອົານັ້ນນະ. ໂກນແຮງແລ້ວເນາະນີ້ເນາະ. ຖົມມັນກໍບໍ່ໄດ້ຫຼາຍ ລົດເຂັນສອງຄັນລວມກັນ ມັນມີປະໂຫຍດລວມກັນເນາະ. ແມ່ນ. ຕິດກັນ ໃນອະນາຄົດນີ້ເປັນເຫວເດ້. ເອົ້າ ກັບເນາະ. ຕອນນີ້ກໍ 4 ໂມງກວ່າໆ ແລ້ວ. 4 ໂມງແລ້ວບໍ່? ໂອ້ ພີ່ນ້ອງເອີຍ ຕອນນີ້ 4 ໂມງແລ້ວເນາະ. ມີແຕ່ທາງບ່າວນ້ອຍກັບບ່າວພອນກໍຊິກັບກ່ອນ ພີ່ນ້ອງ. ຕອນນີ້ກໍພຸ້ນແຫຼະ ມື້ໜ້າມື້ໃນອີກ ສຸດໜ້າສຸດໃນພຸ້ນແຫຼະເນາະ. ຟັງເບິ່ງ ພີ່ນ້ອງເອີຍ ຖ້າບໍ່ຍາກວຽກເນາະ ພີ່ນ້ອງ ກໍຊິມາເຮັດຫ້ອງນ້ຳກັບບ່າວພອນເພິ່ນ ພີ່ນ້ອງເນາະ. ກໍມີແຕ່ວ່າຕິດຕາມ EP ຕໍ່ໄປ ພີ່ນ້ອງເນາະ. ກໍຄືເຮືອນທາງອ້າຍແກ້ວກໍສຳເລັດເສັດສິ້ນ ພີ່ນ້ອງເນາະ. ຍິນດີນຳອ້າຍແກ້ວຫຼາຍໆເດີເນາະ. ເພາະວ່າອ້າຍແກ້ວເພິ່ນ ຕອນນີ້ເພິ່ນໄປປ່າແລ້ວເນາະ ພີ່ນ້ອງ ວ່າຊິບອກເພິ່ນເມືອກ່ອນ ພີ່ນ້ອງເນາະ. ແຕ່ກໍບອກທາງອັນເອື້ອຍວັນເພິ່ນແລ້ວເນາະ ພີ່ນ້ອງເນາະ ຫຼັງໄມ ພີ່ນ້ອງເອີຍ. ຈັ່ງໃດກໍຍິນດີນຳຫຼາຍໆ ທາງຄອບຄົວອ້າຍແກ້ວເນາະ. ຈັ່ງໃດກໍຂໍໃຫ້ເພິ່ນຢູ່ດີມີແຮງເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີ ທາງ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນເນາະ. ເອົາແລ້ວ ໄປແລ້ວ ສະບາຍດີ ພີ່ນ້ອງ ສະບາຍດີ.